ປະນວນເຮັດແນວນີ້ລະ. ມັນຈະບໍ່ຜ່າ ບໍ່ຜ່າໄດ້ ຫຍັບແບບກິນ ບໍ່ ຢ່າໄປຜ່າມັນນັ້ນ. ໂອ້ ແບ່ງກັນເນາະ. ບໍ່ ມັນເສຍຂອງ ເຈົ້າກັດກ່ອນກໍໄດ້. ມັນເສຍຂອງ ກັດເອົາ ກັດເອົາ. ຮ້ອນນະ ບໍ່ນະ ບໍ່ເປົ່ານະ ເປົ່າມັນບໍ່ຄັກນະ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເປົ່າກໍເປົ່າບໍ່ໄດ້ ຕາຍແລ້ວ. ຜ່າກໍບໍ່ໄດ້ ເປົ່າກໍບໍ່ໄດ້. ໂອ້ ບໍ່ໄດ້ແລ້ວ. ຊັ້ນກໍຈັບກ້ອງໃຫ້ຂ້ອຍກວ່າ ຂ້ອຍວ່າມັນເສຍຂອງນະ. ເບິ່ງ ເອົາມາພີ້ ຈັບເອົາ ອັນ ບຸນຄົງ. ໂອ້ຍ ຂົມໃຫ້ຂ້ອຍແດ່ແມ່ເນາະ. ບໍ່ຂົມບໍ່? ເອົາບໍ່ໄລຍັງບໍ່ກິນບໍ່? ແຊບ. ໂອ້ ເຊິ່ງໃສ່ບໍ່ຂົມແລ້ວ ດີໆ. ແມ່ນບໍ່ ບໍ່ໄລ ຫວານບໍ່? ບໍ່ຂົມຕົວນີ້. ໜໍ່ຫວານ ໜໍ່ຫວານ ໜໍ່ຫວານບໍ່? ແມ່ນ. ຂ້ອຍຊິບອກເດີ ກິນມັນນະ ຢູ່ປາຍຢາກຂົມ ເນາະ. ກິນມັນຄ້າຍໆກັບເຮົາເຜົາຫວາຍ ເວົ້າພວກເຈົ້າຄືເຜົາຫວາຍ. ເອົາ ພີ່ນ້ອງເອີຍ ກ້ວຍເດີ ກ້ວຍ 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 ພີ່ນ້ອງ. ເອົາ ໃຜຢາກຊື້ກ້ວຍ ຕິດຕໍ່ລຸງເຮີມມາໄດ້ເດີ ພີ່ນ້ອງເດີເນາະ. ນີ້ກ້ວຍ ເປັນພໍ່ຄ້າຂາຍກ້ວຍເສີມພີ່ນ້ອງ ເພາະວ່າເຮັດຄລິບຊ່ອຍພີ່ຊ່ອຍນ້ອງໄປຫາຜູ້ທຸກຜູ້ຍາກ ກະຄລິບບໍ່ຄ່ອຍປັງ ບໍ່ຄ່ອຍວິວ ບໍ່ຄ່ອຍຂຶ້ນ ພີ່ນ້ອງເອີຍ. ຈັ່ງໃດກະຊ່ອຍອຸດໜູນແດ່ເນາະພີ່ນ້ອງເນາະ. ເອົາ ເປີດຄລິບມາພົບມາພໍ້ກັນມື້ນີ້ກັບລຸງເຮີມ Channel ພີ່ນ້ອງເອີຍ. ນັ່ງໂກໂຊຢູ່ຕາກແດດຢູ່ຂ້າງເຄືອກ້ວຍນີ້ແຫຼະພີ່ນ້ອງເນາະ. ໂອ້ຍ ເປັນຕາລຸໂຕນຊາດພີ່ນ້ອງເອີຍ. ແພກະຕິດຄໍຕະຫຼອດ ເພາະວ່າຫຍັງພີ່ນ້ອງ ເພາະວ່າມັນຮ້ອນ ມັນເອົ້າຫຼາຍ. ໂອ້ ສຸດຍອດເລີຍພີ່ນ້ອງເອີຍ ບ້ານເຮົາເມືອງເຮົາຕອນນີ້ສຸດອີ່ຫຼີຫຼໍເນາະພີ່ນ້ອງເນາະ. ປາດໂທ້ ກ້ວຍມີແຕ່ໝາກງາມໆເນາະພີ່ນ້ອງເນາະ. ເອົ້າ ຈັ່ງໃດກໍຕາມແຕ່ພີ່ນ້ອງເອີຍ ລຸງກໍຕ້ອງສະບາຍດີເດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເປີດຄລິບມາພົບມາພໍ້ກັນ ຕອນນີ້ກໍຢູ່ບ້ານເຮືອນຊານໜອງໄຊພີ່ນ້ອງເນາະ. ພໍດີລະ ມາພົບມາພໍ້ກັນຫຼາຍຄູ່ຫຼາຍຄົນ ເລື່ອງອຸປະກອນເຮັດຫ້ອງນ້ຳຫ້ອງຄົວ ໄປຮອດຂັ້ນຕອນໃດແລ້ວພີ່ນ້ອງເອີຍ ຊິເຂົ້າໄປເບິ່ງໄປຊົມນຳກັນ. ລຸງກໍບໍ່ໄດ້ອັບເດດໃຫ້ພີ່ໃຫ້ນ້ອງເບິ່ງແຕ່ດົນລະ. ມື້ຄືນນີ້ມາຮອດຄ່ຳແດ່ ກໍເລີຍບໍ່ໄດ້ແລ່ນມາຖ່າຍຄລິບໃຫ້ພີ່ໃຫ້ນ້ອງເບິ່ງ ເພາະວ່າຝົນຕົກພີ່ນ້ອງ ຢູ່ເມືອງພະລານ ແລະມັນເຮັດໃຫ້ຂັບລົດເດີນທາງມາບໍ່ສະດວກສະບາຍປານໃດ. ມາຮອດຄ່ຳແດ່ ກໍເລີຍແວະຫາບ້ານພັກຫ້ອງເຊົ່າຢູ່. ຕອນເຊົ້າມາກະແລ່ນເຂົ້າໄປຫາທາງນ້ອງຄຳ ທາງພໍ່ຕູ້ປືນແກັບນຳແດ່. ມື້ເຊົ້ານີ້ກະແວະວຽນມາທາງເຮືອນນ້ອງໄຊ ມາບັດພໍ້ເຄືອກ້ວຍຢູ່ນີ້ພີ່ນ້ອງເອີຍ ກະເປັນພໍ່ຄ້າຂາຍກ້ວຍຊະ ໂບກຫຼາຍຄັນແລ້ວກະບໍ່ເຫັນວ່າມີໃຜຈອດຊື້ຫຍັງວ່າຢູ່. ພີ່ນ້ອງເອີຍເນາະ ຮ້ອນໆ ພີ່ນ້ອງເອີຍ ສອງສາມມື້ທີ່ຜ່ານມານີ້ກະສຸດໆເລີຍ ອາກາດປ່ຽນໄປປ່ຽນມາເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຕາມແຕ່ເດີພີ່ນ້ອງເດີ ຮັກສາສຸຂະພາບແດ່ ພີ່ນ້ອງຢູ່ໃກ້ຢູ່ໄກເຮົາເນາະພີ່ນ້ອງເນາະ. ໂດຍ ໄປໆ ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເຄືອ ມີແຕ່ໝາກງາມໆ ມີແຕ່ໝາກອ້ວນໆ ຕຶງໆ ເນາະພີ່ນ້ອງເນາະ. ເຄືອໜຶ່ງນີ້ຫຼາຍໂລເຕີບແລ້ວພີ່ນ້ອງເອີຍ. ເພິ່ນຂາຍກິໂລເທົ່າໃດແລ້ວພີ່ນ້ອງ? ລຸຊຸມື້ບໍ່ແມ່ນໂລໜຶ່ງ. ຢູ່ພຸ້ນມີອີກບໍ່? ໂຕ ຕັດເອົາໄປຂາຍໃຫ້ແມ່ຄ້າສົ່ງໄປທາງປະເທດໄທບໍ່ເນາະພີ່ນ້ອງເນາະ. ເອົາ ແນວໃດກໍຕາມແຕ່ເນາະພີ່ນ້ອງເນາະ ທາງພີ່ນ້ອງຝັ່ງໄທເປັນຈັ່ງໃດພີ່ນ້ອງເອີຍ ຮ້ອນຄືກັນບໍ່? ຄອມເມັນເຂົ້າມາແດ່ເດີພີ່ນ້ອງເດີ. ຢູ່ພຸ້ນເປັນຈັ່ງໃດ ອາກາດຮ້ອນຄືຢູ່ທາງລາວເຮົາບໍ່ເນາະພີ່ນ້ອງເນາະ. ປາດໂທ້ ຢູ່ລາວບອກໄວ້ເລີຍວ່າຮ້ອນແຮງ. ໂອ້ຍ ເຫັນອີ່ແມ່ລາວຕຳອັນນີ້ຢູ່ກັບອຸ່ນໃຈແລ້ວມື້ນີ້ພີ່ນ້ອງເອີຍ ປະລົກປົກເປັກຢູ່. ຫອມ ຈັກແມ່ນຫອມຫຍັງບຸນີ້ ຫອມກຸບທີບກຸບແດນຢູ່ພີ່ນ້ອງເອີຍ. ຕຳເຜັດ. ຕຳໝາກພິກ. ໂດຍ ເອົາ ແມ່ເອີຍ ສະບາຍດີເດີແມ່ເດີ ບານຊວນ ບານຊວນ. ສະບາຍດີບ່າວບຸນຄົງ ສະບາຍດີ. ກຳລັງເຮັດຫຍັງນີ້ນະ? ໂອ້ຍ ພີ່ນ້ອງເອີຍ ຈັ່ງຊີ້ແຫຼະ ລຸງຈັ່ງບໍ່ກ້າເຂົ້າມາເລື້ອຍ ເຂົ້າມາມື້ໃດເປັດຕາຍຊຸມື້ ບໍ່ໄຫວແລ້ວເຮີ້ຍເນາະ. ເປັດເປັນຫຍັງມາມື້ຄົງນີ້ນະ? ບໍ່ໄດ້ເປັນ ບໍ່ໄດ້ເປັນຫຍັງ. ໂດຍ ຂ້າສູ່ກິນຊື່ໆນີ້ນະ. ໂດຍ ເວົ້າອີ່ຫຼີ. ໂດຍ ອັນນີ້ໄມ້ນີ້ ເພິ່ນກຳລັງຄົວເປັດຢູ່. ແຕ່ 11 ລະຂ້ອຍຂັງໄວ້. ໂດຍ ຂັງໄວ້ ຂ້ອຍວ່າຊິແບບວ່າຈະເຮັດແບບແປງຫຍັງນີ້ແຫຼະ. ໂດຍ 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 ວ່າຊິ ບໍ່ໄດ້ຊື້ມາລ້ຽງເນາະ? ບໍ່ ຕັ້ງໃຈວ່າຊິຊື້ມາກິນ. ໂດຍ ໂອ້ ມາແລ້ວ ວ່າໃສ່ກະເປົາ ເປົາຕົວນັ້ນ. ໂດຍ ແລ້ວກໍປະຢູ່ຫັ້ນ ເອົາລືມບອກລູກສາວວ່າ ປ່ອຍມັນເດີ ວ່າປ່ອຍຢູ່ນ້ຳ ໃຫ້ມັນ ໂດຍ ກິນນ້ຳກິນຫຍັງ ພໍດີມັນຕາຍແລ້ວບັດນີ້ ຮຽບຮ້ອຍ. ໂດຍ ບໍ່ໄດ້ຍາກເລີຍ ຫາຍໃຈບໍ່ທັນ ຕາຍ ຕາຍຈ້ອຍ. ໂດຍ ນັ້ນມັນພວກນັ້ນ ໃຈ ອັນນີ້ນີ້ ຊິຕົ້ມເອົາ ຫຼືວ່າຊິແກງ ຫຼືວ່າເຮັດແນວໃດ ບ່າວບຸນຄົງ? ຕົ້ມເອົາ ອົບບໍ່? ອົບເອົາ ອົບເອົາ. ໂດຍ ໂອ້ ມັນຕ້ອງໃສ່ເບຍເດ້ພີ່ນ້ອງເອີຍ ອົບນີ້. ໂດຍ ຫອມປານຫຍັງແຫຼະ. ເອົ້າ ບໍ່ໃສ່ກໍບໍ່ເປັນຫຍັງ ບໍ່ມີກໍໄດ້. ບໍ່ໄດ້ໃສ່ກະທຽມ ບໍ່ໄດ້ໃສ່ບໍ່? ຍັງບໍ່ໄດ້ໃສ່ ຍັງບໍ່ໄດ້ໃສ່. ໂດຍ ເອົາ ກິນແບບງ່າຍໆເລີຍເນາະ. ຄັນລາບຄັນຫຍັງນີ້ ໂອ້ ໃຊ້ເວລາດົນເດ້ພີ່ນ້ອງເອີຍ. ນີ້ກໍພໍດີແລ້ວ ໂຕນີ້ ກິນເຂົ້າທ່ຽງພໍດີ. ອັນນີ້ຫົວທາບີ. ໂດຍ ຫົວທາບີ ຫົວທາບີພີ່ນ້ອງເອີຍ. ໃຜທັນກໍທັນ ໃຜບໍ່ທັນກໍຍາດກັນນະນີ້ນະ. ໂດຍ ຫ້ອງນ້ຳກັບອັນວ່າເຮືອນຄົວ ເຮັດຫ້ອງນ້ຳນ້ອຍກວ່າເຮືອນຄົວບໍ່ ບ່າວບຸນຄົງ? ໂດຍ ແມ່ນລະ. ເຮັດແບບໃດນະ? ໄປພາເບິ່ງດີກວ່າ ຂໍອະນຸຍາດພີ່ນ້ອງເອີຍ. ໂດຍ ມັນຄືສ່ຳກັນຊະ ແບບວ່າຄັນວ່າເຮັດຫ້ອງນ້ຳນ້ອຍກວ່າເຮືອນຄົວ ບໍ່ບ່າວ? ໂດຍ ເພິ່ນຄືກໍ່ສຸດພີ້ຊະ? ນີ້ຂານີ້ແຫຼະ. ເວົ້າງ່າຍວ່າຊິຕັ້ງຕົວນີ້ມານີ້. ໂດຍ ແມ່ນລະ. ເອົາເຊືອກຢ່ອນມານີ້ ແລ້ວກໍຕັ້ງຂຶ້ນນີ້ເນາະ. ແມ່ນ. ເວົ້າງ່າຍວ່າເຮັດຫ້ອງອາບຫ້ອງຖ່າຍຢູ່ນຳກັນເລີຍເນາະ. ໂດຍ ມັນຈະງ່າຍ. ໂດຍ ແຕ່ບ້ານເຮືອນລຸງຄືກັນໃດ໋ ຫ້ອງນ້ຳກັບອັນວ່າຫ້ອງຖ່າຍນະ ອັນດຽວກັນ. ແມ່ນ ສ່ວນຫຼາຍເຮັດທັງຫ້ອງນ້ຳ ຫ້ອງອາບນ້ຳ ແລ້ວກໍຫ້ອງຖ່າຍນີ້ແຍກກັນ. ລຸງວ່າມັນເປືອງພື້ນທີ່ ຈາກພື້ນທີ່ກວ້າງໆນະ ເຮັດໃຫ້ມັນແຄບລົງນະ ມັນບໍ່ຄັກປານໃດ. ອັນນີ້ນີ້ຖືວ່າບໍ່ແຄບເດ້ພີ່ນ້ອງເອີຍ ປະມານ ໂອ້ ບໍ່ແຄບ ແມັດປາຍເນາະ. ຕົວໃດ? ແມັດກວ່າເນາະ. ຕົວໃດ? ອັນນີ້ ຕົວນີ້ຫານີ້ ບໍ່ແລ້ວ ແຕ່ນີ້ໄປຫານີ້ 2 ແມັດປາຍ. ຮອດບໍ່ 2 ແມັດ? 2 ແມັດ 30. ອັນນີ້ນະ? ໂດຍ ນີ້ໄປຮອດນີ້ນະ? ໂດຍ ນຶກວ່າແມັດ 80 90. ໂອ້ ກວ້າງເລີຍລຸງເອີຍ ກວ້າງນະພີ່ນ້ອງເອີຍ. ຄັນກໍ່ຂຶ້ນມານີ້ກວ້າງພີ່ນ້ອງເອີຍ. ບັດທີນີ້ນະ ໄມ້ຕອກຂອກຕາເພິ່ນໄດ້ມາເບິດແລ້ວບໍ່? ໂດຍ ໄມ້ໄດ້ແລ້ວ. ມີແຕ່ວ່າເພິ່ນຊິລໍຂຶ້ນໃຫ້ມັນຕົວນີ້ແຫ້ງກ່ອນ. ໂດຍ ໂດຍ ຕົວນີ້ແຫ້ງກ່ອນ ແລ້ວຈັ່ງອັນວ່າ ມຸງຫຼັງຄາ. ໂດຍ ໂລຊິງຍັງບໍ່ມີງົບ. ອີໂລຊິງຍັງບໍ່ມີ. ໂດຍ ມີແຕ່ວ່າໃຫ້ເພິ່ນຂຶ້ນຫຼັງຄາກ່ອນ ແລ້ວເຮົາຈັ່ງວັດເດ້. ໂດຍ ສົມມຸດວ່ານີ້ແຫຼະ ລຸງກໍຊິຊື້ມາພີ່ນ້ອງເອີຍ ເພາະວ່າບໍ່ຮູ້ວ່າມັນຊິເທົ່າໃດ ອີໂລຊິງນີ້. ໂດຍ ຍາວເທົ່າໃດ ກວ້າງເທົ່າໃດ ເຮົາໃຫ້ເພິ່ນວັດມາໃຫ້ເນາະ. ໂດຍ ແມ່ນ. ອັນນີ້ມື້ເພິ່ນ ອັນນີ້ນີ້ຝົນຕົກໃສ່ບໍ່? ໂດຍ ຝົນຕົກ ວ່າຢູ່ພີ່ນ້ອງເອີຍ ມັນບໍ່ຄ່ອຍກ້ຽງປານໃດ. ນີ້ ອັນນີ້ມັນຫາຊັ້ນໄດ້ແຫ້ງບໍ່ນີ້ນະ? ຍັງບໍ່ແຫ້ງຄັກປານໃດ. ຝົນຕົກອັນນັ້ນແຫຼະ. ບໍ່ ຂ້ອຍຮູ້ຢູ່ມັນແຫ້ງແລ້ວ ແຕ່ຝົນຕົກນະມັນເປັນເມັດແລ້ວ ເຮົາມີແຕ່ວ່າ ຄັນເຮົາຢາກໃຫ້ມັນງາມນະ ຄືເຮົາເອົາໄມ້ກວາດ ໂດຍ ມາກວາດອອກ. ທໍ່ນີ້ຊິບໍ່ເອົາລົງບໍ່ຊະ ໂຕນີ້ນະ? ເອົາລົງແລ້ວທໍ່ ແຕ່ບໍ່ທັນໄດ້ເອົາລົງເນາະ. ຍັງ ຍັງສາມທໍ່. ໂດຍ ແມ່ນແຫຼະ. ເພາະວ່າບຸນຄົງລາວຂຸດສອງອັນພີ່ນ້ອງເອີຍ. ໂຄງການໂຕນີ້ນີ້ຊິເຮັດຫຍັງກັນນະ ໂຕນັ້ນນະ? ເຮັດນ້ຳ. ຮະ? ນ້ຳໃຊ້ນີ້ແຫຼະ. ນ້ຳໃຊ້. ໂດຍ ເອົາ ຄືບໍ່ເຈາະເອົາເລີຍ? ອໍ ບໍ່ມີເງິນນີ້ແຫຼະເຈາະ. ມັນໄດ້ຈັກແມັດແລ້ວນະ? 3 ແມັດປາຍນີ້. ເຈົ້າຊິຈ້າງແມັດເທົ່າໃດບໍ່ບຸນຄົງ? ແມັດໜຶ່ງ 4 ແສນ ແມັດໜຶ່ງ. ແມັດລະ 4 ແສນ. ໂດຍ ຖືວ່າໂອເຄແມ່ນບໍ່? ພໍຈ້າງບໍ່? ໂດຍ ອັນນີ້ນີ້ເພິ່ນຕັດໄດ້ບໍ່? ບໍ່ວ່າຄົງ. ໂດຍ ເພິ່ນຕັດ ສົມມຸດວ່າວົງກົບເຮົາມາ ເພິ່ນຊິແປງໃໝ່ບໍ່? ແມ່ນ. ລຳບານນະ ເພິ່ນວ່າຊິແບບວ່າສັ່ງພິເສດເລີຍ ເພິ່ນວ່າ. ເອົາສັ້ນເອົາ. ໂດຍ ແມ່ນແຫຼະ. ໂດຍ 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 ໂດຍ. ເຮົາກໍບໍ່ໄດ້ຢູ່ຕອນເພິ່ນເຮັດ. ໂດຍ. ແຕ່ວ່າເພິ່ນວ່າບໍ່ງາມນະ ຄັນວ່າໃສ່ຢູ່ນີ້ ຄືລຸງວ່າ. ມັນຢ້ານມັນບໍ່ງາມ ສະເພາະ ເວົ້າເຖິງວ່າ ຄັນວ່າຂ້ອຍອັນນັ້ນຢູ່ເຖາະ ເຮົາໃຫ້ຕັ້ງພີ້ເນາະ. ແມ່ນແຫຼະ. ບໍ່ຕ້ອງຕັດນະ. ໂດຍ. ມັນບໍ່ກ່ຽວງາມບໍ່ງາມ ເພາະວ່າ ມັນຢູ່ໃນ ມັນປິດເຂົ້າໃນ ແຕ່ວ່າຄັນວ່າມັນມີແບບນີ້ ເອົາແບບນີ້ກໍໄດ້. ໂດຍ ບໍ່ເປັນຫຍັງ ຄັນວ່າມັນນີ້ມັນ ຄືເພິ່ນມີຄວາມສາມາດເຮັດກໍແລ້ວແຕ່ເພິ່ນນະ. ໂດຍ ຕົວນັ້ນນະ. ແມ່ນແຫຼະ. ຕອນແລກເຮົາຄິດວ່າຢ້ານເພິ່ນວ່າມັນຍາກເນາະ ແຕ່ວ່າບານມັນເຂົ້າບານເຂົ້າຫຍັງນະ ມັນຍາກ ຄັນວ່າມັນບໍ່ຍາກແຮ່ງດີແລ້ວ ກໍເອົາແບບນີ້ກໍຊິເປັນຫຍັງ ໄດ້ຄືກັນ ແຮ່ງງາມ ແຮ່ງງາມແລ້ວ ແມ່ນບໍ່ລະ ແຮ່ງແໜ້ນແຫຼະ. ແມ່ນ. ແຮ່ງຄັກເທົ່ານັ້ນແຫຼະ ຄັນວ່າດີຄືກັນ. ໂດຍ. ໃຫ້ເພິ່ນມີອັນນີ້ເຮັດ ເພາະວ່າມັນກໍບໍ່ໄດ້ຕ່ຳປານໃດພີ່ນ້ອງເອີຍ ປະມານແມັດ ບໍ່ຮອດ 80 ເນາະ. ຮອດແມັດ 60 ບໍ່? ກວ່າແລ້ວ ເວົ້າຂ້ອຍກໍຍັງສູງ 70 ແຫຼະ. ແມັດ 7 7 ປາຍ 7 ໜ້ອຍໆ ຢູ່ເບິ່ງຫາ ແມ່ນບໍ່? ແມ່ນ ແມັດ 7. ແມັດ 7 ພໍດີຊ່ຳໄດ໋ນີ້ໄດ໋ ຂ້ອຍວ່າ 69 ຊ່ຳ ຂ້ອຍເບິ່ງນີ້ໄດ໋. ຂ້ອຍສູງ 173 ເນາະ ກໍຊິແມັດ 70 ໄປແຫຼະ ປະມານນີ້ແຫຼະພີ່ນ້ອງເອີຍ. ໝໍ້ເຮົາໃໝ່ຊະແລ້ວເນາະ. ໂດຍ. ໄປແມ່ ໄປເບິ່ງໄດ໋. ໜໍ່ຂົມນີ້ເຮັດຈັ່ງໃດ ບໍ່ ມັນຄົງຕົ້ມໃສ່ກະດູກໝູບໍ່? ຈັກນຳເມຍເຮົາແຫຼະ ເມຍເຮົາເຄີຍກິນຕະຫຼອດ ເຮົາບໍ່ເຄີຍ. ບໍ່ດາວ ເຮັດຈັ່ງໃດນ້ອງ ໜໍ່ຂົມ? ນີ້. ອໍ ຈີ່ ເຜົາເອົານີ້ບໍ່? ໃຊ້ບ່າວບຸນຄົງເອົາລອງມາເຜົາເບິ່ງດູຈັກໜໍ່. ໂດຍ. ອ້າວ ລອງເບິ່ງເດ້ພີ່ນ້ອງເອີຍ ບໍ່ແມ່ນຕ້ອງເວົ້າໄດ໋ນີ້ ລຸງກໍບໍ່ເຄີຍກິນຈັກເທື່ອ ກິນຕັ້ງແຕ່ອັນວ່າ ລຸງຂອງອ້າຍຂອງນ້ອງດາວເອົາມາ ອ້າຍເພິ່ນເອົາມາຕອນນັ້ນຝາກມາ. ແມ່ນບໍ່ດາວ? ປາດໃຫ້ມັນເນາະ. ບໍ່ກ້າກິນເລີຍພີ່ນ້ອງເອີຍ ຕອນນັ້ນ ປໍ ຂົມກໍຂົມແທ້ຂົມວ່າ ຂົມອີ່ຫຼີຫຼໍນັ້ນນະ. ຈີ່ໂລດ ຈີ່ໂລດ ເຜົາໂລດ ບໍ່ແມ່ນເດ້ພີ່ນ້ອງ ຊິລອງຊີມເບິ່ງນະ ແບບນັ້ນແມ່ນບໍ່ດາວ? ເຜົາແລ້ວເອົາມາກິນເລີຍແມ່ນບໍ່ນ້ອງ? ໂດຍ. ແຊບ ແອມລຶ ຈັກໜ້ອຍຂ້ອຍຊິເຜົາວ່າຊັ້ນ ແອມລຶ ແອມລຶ ແອມລຶນີ້ແຊບຫຼາຍເນາະ. ໂດຍ. ອໍລຶນີ້ງາມຫຼາຍ. ໂດຍ. ແອມລຶ ແອມລຶນີ້ແຊບຫຼາຍ. ຜາລະໄງແລ້ວມາ ປິດໄວ້ເລີຍບາດທີນີ້ ກະວ່າມັນສີນີ້ກໍເບຍເທລົງໄປ. ຕົ້ມເປັດພີ່ນ້ອງເອີຍ ໃຫ້ບ່າວບຸນຄົງລອງເຜົາໜໍ່ຂົມເບິ່ງ. ອີ່ຫຼີແລ້ວຊິຊີມເບິ່ງເທື່ອແລກ ມື້ນັ້ນນະຊີມເບິ່ງຄຳດຽວ ບ່າວບຸນຄົງກໍຂອດປະເລີຍມື້ນະ. ຂົມເນາະ. ໂອ້ ຂົມ. ໂອ້ ນີ້ແຮງ ແຮງຂົມແລ້ວລຸງເອີຍ. ບໍ່ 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 ຂ້ອຍວ່າໂຕນີ້ ຂ້ອຍຊີມເບິ່ງນຳເອື້ອຍເພິ່ນມື້ນັ້ນນະ. ບໍ່ຂົມບໍ່? ຂ້ອຍວ່າບໍ່ຂົມ ໂຕນີ້ມັນຊິຂົມໜ້ອຍກວ່າໂຕນັ້ນ. ແມ່ນບໍ່? ຂົມກວ່າເອີຍ ໂຕນີ້ເພາະວ່າມັນຍາວແລ້ວ. ແມ່ນບໍ່ດາວ? ເຮົາຊີມເບິ່ງນຳເພິ່ນ ມັນຄືບໍ່ຂົມນ້ອງບໍ່? ມັນແມ່ນ ບໍ່ແມ່ນ ມັນແມ່ນໜໍ່ຂົມບໍ່? ໜໍ່ຂົມຫຼືໜໍ່ຫວານນີ້? ໜໍ່ຂົມ ໜໍ່ຂົມບໍ່? ໜໍ່ຫວານບໍ່ແມ່ນ. ເຮົາບໍ່ຮູ້ເດີ ໜໍ່ຂົມໜໍ່ຫວານ. ໂອ້ຍ ໜໍ່ມັນຍັງໃຫຍ່ເລີຍ. ໃສ່ນີ້ເນາະລຸງ. ໜໍ່ຂົມ ໂດຍ ໜໍ່ຫວານເລີຍໂຕນີ້ນະ. ນັ້ນແຫຼະ ເຮົາຈັ່ງວ່າ ເຮົາຊີມນຳເພິ່ນນະ ມັນບໍ່ໄດ້ຂົມແມ່ລອຍເອີຍ. ໜໍ່ຫວານ ມັນແຊບໄດ໋ນາງ ໄອ້ກິນນຳເພິ່ນມື້ນະ ແບບ ເຮົາຄືວ່າ ບໍ່ໃຊ່ວ່າໜໍ່ຂົມ ຄືບໍ່ເຫັນວ່າຂົມວ່າ ແຕ່ກິນ ຄັນໜໍ່ຂົມບໍ່ໄດ້ໃຫຍ່ສ່ຳນີ້ດອກ. ຄັນໜໍ່ຂົມນະ ມັນຊິບໍ່ໃຫຍ່ປານນີ້. ໃຜເຜົານະບໍ່ໝໍ? ລຸງນີ້ແຫຼະເຜົາ ໃຫ້ພໍ່ເຈົ້າເຜົາ. ແຕ່ບໍ່ຂົມໂຕນີ້ນະ. ບໍ່ ເຮົາກໍຊິກິນຄື ແມ່ນບໍ່ດາວ? ແມ່ນບໍ່ ໜໍ່ຫວານ? ແມ່ນ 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 ມັນມີອັນນີ້ຫຼາຍເດ້. ໂດຍ ຂົນຄາຍມັນນະ. ໂອ້ຍ ພີ່ນ້ອງເອີຍ ວ່າອັນນີ້ເຈາະບັງ ເຈາະບັງລູກ. ກ້ວຍຫອມບໍ່? ເຈາະບັງ. ອ່ະ ກຳລັງຄົວເປັດຢູ່ພີ່ນ້ອງ. ກໍມາໃສ່ ໄປຈ້າງຜູ້ທຽມມາໃສ່ ດຸງມວຍໄລ່ນີ້ ເຮັດມາ ຟືນກະ ມັນໄມ້ຫຍັງເພິ່ນເອີ້ນ ໄມ້ອັນວ່າໄມ້ຕາຍໝາກ ບໍ່ຄ່ອຍລຸກປານໃດເນາະ ບ່າວບຸນຄົງເນາະ. ໂດຍ. ມາ ມານຳເຮົາຈະໄດ້ ໄປປະມາເລີຍ ປະໄປໄວພຸ້ນລະ ປະເມື່ອຍ. ໂຕທີ່ມັນອັນວ່ານ້ອຍໆກວ່ານີ້ ທີ່ວ່າລຸງເລາະມາຕອນນັ້ນນະ ໂອ້ຍ ບໍ່ປານໃດໂຕນັ້ນ ຍອມພີ່ນ້ອງເອີຍ. ໂອ້ຍ ເຮົາໄປສຸມໃສ່ໂພດ ມັນໄຟບໍ່ລຸກ. ໂອ້ ໂອ້ ເອົາເບຍຫວຽດກໍໄດ້ບໍ່ລຸງ? ໃສ່ ໄດ້ ເບຍຫວຽດໃສ່ກໍໄດ້ ເບຍຫຍັງກໍໄດ້ ວ່າແຕ່ມັນເປັນເບຍນະ. ມັນຈະເປື່ອຍໄວພີ່ນ້ອງເອີຍ ແລ້ວກໍມັນກໍຊິຫອມ ລົດຊາດມັນກໍຊິຄັກກວ່າກັນອີກ. ບໍ່ຕ້ອງໃສ່ຫຼາຍເດ້ ມະຂາມ. ພໍບໍ່? ພໍບໍ່? ເອົາໃສ່ອີກກໍໄດ້ບໍ່ ບຸນຄົງ? ນາງດາວວ່າເຜົາກິນມັນຈັ່ງແຊບວ່າຊັ້ນວ່າ. ໂອ້ຍ ພີ່ນ້ອງເອີຍ ລຸງເຫັນແຕ່ພໍ່ໃຫຍ່ມິສເຕີນວນເດ້ເນາະ ບໍ່ ບຸນຄົງເນາະ ໃນຄລິບເນາະ. ໂດຍ. ກິນກັບແຈ່ວປາບຳ ພີ່ນ້ອງເອີຍ. ເອົາ ຍາມນີ້ນະ ມັນມີທັງໜໍ່ຂົມ ໜໍ່ຫວານແມ່ນບໍ່ດາວ? ເອີ ໜໍ່ລັ່ນກໍມີແລ້ວ. ໜໍ່ລັ່ນກໍເລີ່ມອອກໄດ້ແລ້ວເນາະ. ຍັງມີອີກໜໍ່ ຈັກໜໍ່ຫຍັງ. ອັນໜໍ່ໃຫຍ່ໆນະບໍ່? ໃກ້ກອງໄຟບໍ່ໄດ້ພີ່ນ້ອງເອີຍ ຮ້ອນແຮງ. ເຢີມ. ບໍ່ມີ ກໍຕົ້ມແບບທຳມະຊາດນີ້ນະ ເອົາແບບນີ້ແຫຼະ. ເອີ ປາຈ້າງ ໄອ້ໄວ້ປາຈ້າງ. ໂຢ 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 ໂຢ. ຮອດອົບເອົ້າອີ່ຫຼີພີ່ນ້ອງເອີຍມື້ນີ້. ວົນນີ້ບໍ່ແມ່ນວົນຫຍັງ ວົນຫາໜໍ່. ຕ້ອງເຜົາໄໝ້ຕິບໍ່ດາວ? ເຜົາຊ່ຳນີ້ໄດ້ບໍ່ນ້ອງ? ຍັງບໍ່ສຸກບໍ່? ເອົາລຸງ ເອົາເທໃສ່ເລີຍນ້ອງ ເທໃສ່ເລີຍ. ເປີດໂລດ ເປີດໂລດ ເທໃສ່ໂລດ. ໂອ້ຍ ມົດຄັນ ມົດແດງຄັນ. ໃສ່ໝົດເລີຍບໍ່ລຸງ? ໃສ່ເບິດເລີຍ ໃສ່ເບິດເລີຍ. ເອີ ເຮົາຕົ້ມໃສ່ແລ້ວກະໃຫ້ມັນອອກລິດກ່ອນ. ພາໄປຈ້ຳເຮົາລະ ຈ້ຳລົດລະ. ເອີ ໜ້າລົດນະ. ເອີ ເອົາ ທາງອັນວ່າກ້ວຍນະຕັດມາຂາຍບໍ່? ເອົ້າ ໜ້າຄົນນັ້ນນະ. ຄືເມຍບໍ່ຄົນ. ເອີ ແມ່ທີ່ເພິ່ນອັນວ່າທີ່ລຸງໄປຫາ ອັນເພິ່ນເອົາເຄື່ອງມາໃຫ້ມື້ນັ້ນນະບໍ່? ໂອ້ໂຫ ພີ່ນ້ອງເອີຍ ເພາະວ່ານາງໄຊວ່າຊິລົງໄປສະຫວັນນະເຂດ ວ່າຊິຕັດໄປຝາກແມ່ເພິ່ນ. ໂດຍ. ປາໂທ້ ລົງໄປຜູ້ດຽວບໍ່ ບໍ່ບຸນຄົງນະ? ໂດຍ. ນັ່ງລົດໂດຍສານນີ້ບໍ່ລົງໄປ? ແມ່ນ. ໂທ້ ກ້ວຍ 10 ເຄືອວ່າຊັ້ນວ່າ. ອອກໃໝ່ອີກແລ້ວບໍ່ນີ້? ໄດ້ລົດຄັນເກົ່າເດ້. ກໍຄືຈຸມປວນເຕະ ຄັນເກົ່າ. ໄຟມັນ ຖ່ານມັນບໍ່ມີ ອີຫຍັງເພິ່ນເອີ້ນວ່າ ໄຟ ໂອ້ຍ ພີ່ນ້ອງເອີຍ ເວົ້າຜິດເວົ້າຖືກ ຮ້ອນແຫຼະ ໄມ້ມັນ ໄຟບໍ່ແຮງ. ເອົາ ຈັກໜ້ອຍຊິໄປຖາມເບິ່ງລຸງໜວດ ພີ່ນ້ອງເອີຍ ອຸປະກອນເພິ່ນມີຫຍັງແດ່ ພີ່ນ້ອງເອີຍ. ຮ້ອນເດ້. ໂດຍ. ປາໂທ້ ອົບບໍ່ນີ້? ສຸກແລ້ວບໍ່? ຄືແດງຢູ່. ສຸກແລ້ວແຕ່ດົນລະ. ສະບາຍດີເດີພີ່ນ້ອງເດີ. ເອົາເບຍມາໃສ່ໜ້ອຍໜຶ່ງ. ໃສ່ແລ້ວເດ້. ໃສ່ແລ້ວບໍ່? ເດີ. ບໍ່ໃສ່ໜ້ອຍແລ້ວ ໃສ່ເປັນປ່ອງ. ໂດຍ. ບໍ່ ຍັງໄດ້ຢູ່. ຫວານບໍ່? ໜໍ່ຫວານບໍ່ນີ້ນະ? ບໍ່ແມ່ນໜໍ່ຂົມ. ແຊບບໍ່ບຸນຄົງເອີຍ? ຍັງບໍ່ທັນໄດ້ຊີມແຕ່ນ້ຳ ພີ່ນ້ອງເອີຍ ຊີມຕອນນີ້ແຊບແລ້ວ ຖືວ່າຜ່ານລະ. ໂລລະແສນໄດ໋ແມ່ເອີຍ ໄດ້ຍິນເຂົາວ່າ. ແມ່ນແທ້. ໂລລະແສນ ຄັນວ່າເຂົາໄປຊື້ຢູ່ພຸ້ນ ໂລລະ 40-50 ຢູ່ໝ່ອງເຂົາຂາຍນະ ໝ່ອງທີ່ວ່າ ເນາະ ຕອນນັ້ນຂ້ອຍເມືອອັນບ້ານເມຍ ຕອນນັ້ນ ໄລ່ເປັນໜໍ່ ໜໍ່ໜຶ່ງເທົ່າໃດ 5000 ບໍ່ ວ່າ ໂອ້ ຫົກເນາະ ນະ ໂອ້ ນ້ອຍ ໆ ໜໍ່ໜຶ່ງນະ. ອັນນີ້ມັນຈັກໂລເນາະດາວເນາະ? ຫຼາຍໂລເຕີບເດ້ພີ່ນ້ອງເອີຍ. ແມ່ເພິ່ນຊື້ມາບັກຫຼາຍໜຶ່ງ ເພິ່ນມາໃຫ້ແບ່ງທີມງານກິນແຫຼະ ແລ້ວກໍມາຝາກນ້ອງໄຊ ເພິ່ນວ່າ ແຕ່ວ່າລຸງ ລຸງໄຊ ລຸງຊີມແລ້ວເນາະ ນີ້ຍັງຮູ້ວ່າບໍ່ຂົມ. ບໍ່ ລຸງຊີມນຳເພິ່ນນັ້ນແຫຼະ ນຳອັນເພິ່ນເອົາມາແຫຼະ ລຸງແກະເບິ່ງ ຊີມເບິ່ງ. ໂດຍ. ລຸງກັດເບິ່ງ ເອີ ມັນບໍ່ຂົມນີ້ຫວ່າ ຢາກລອງຫັ້ນແຫຼະພີ່ນ້ອງເອີຍ ແຕ່ກິນນຳມັນວ່າ ທາງນ້ອງໄວກັບອັນວ່າລຸງຂອງບ່າວບຸນຄົງມາຝາກກັນ ໂອ້ຍ ກິນບໍ່ໄດ້ໂຕນັ້ນນະ ຍອມຮັບເລີຍ. ສຸກແລ້ວບໍ່ບ່າວບຸນຄົງເຈົ້າວ່າ? ໄດ້ແລ້ວມັ້ງຂ້ອຍວ່າ ບໍ່ດາວ ສ່ຳນີ້ໄດ້ແລ້ວບໍ່ດາວ ໂຕວ່າດາວ? ເຮົາຕ້ອງບີບໃຫ້ມັນເປື່ອຍ. ອໍ ບີບໃຫ້ມັນນຸ້ມໆກ່ອນ. ນຸ້ມແລ້ວ. ນຸ້ມແລ້ວບໍ່? ເອີ ບໍ່ນຸ້ມກໍແກະໄດ້ ບ່າວບຸນຄົງແກະດູ. ນັ້ນບໍ່? ແກະເບິ່ງ ແກະເບິ່ງ ເຮົາຢາກຮູ້ ເຮົາຕ້ອງແກະເບິ່ງ. ລອງເບິ່ງອະ ນຸ້ມ. ເອີ ແກະເບິ່ງ ແກະເບິ່ງ ແກະ ເອີ ບ່າວໄລແກະດູເຈົ້ານະ. ຂ້ອຍກໍຢາກລອງຄືກັນໄດ໋ຂ້ອຍນະ. ເຈົ້າຍັງບໍ່ໄດ້ລອງບໍ່? ຍັງ ຍັງ ຍັງ. ຄືຈະວ່າເຫັນໃນຄລິບຢູ່. ຮະ? ແມ່ນເຫັນຕອນໃດ? ບໍ່ ຂ້ອຍເຫັນອ້າຍແບ່ງໃຫ້ວ່າເອົາອັນນັ້ນຫັ້ນນະ. ແລ້ວຂ້ອຍບໍ່ທັນກິນ ຂ້ອຍຂຶ້ນມາພີ້ກ່ອນ. ຍັງ. ໂອ້ ຮ້ອນແທ້. ເດີນເຊີນເລີຍ. ບໍ່ ຂ້ອຍເຫັນພໍ່ໃຫຍ່ອັນວ່າ ບິກຕະນວນ ກິນກັບແຈ່ວປາບຳແລ້ວ ອັນ ບໍ່ໄດ້. ບໍ່ມີແຈ່ວປາບຳບໍ່? ບໍ່ມີແລ້ວວ່າ ລາວສັ່ງບໍ່ທັນແລ້ວວ່າ ທາງເອື້ອຍລາວນະ. ອາຍຕວດໆ ຊິເລີຍເປົ່າແບບ ແມ່ນບໍ່ດາວ? ກິນແບບນີ້ເດ້ເນາະດາວເນາະ. ໂດຍ ໂດຍ. ແຊບເດ້ເນາະເຮີ້ຍເນາະ. ແຊບກວ່າພົນຊີ. ອີຫຍັງເກາະ? ໝາກັດຄົນກໍບໍ່ໜີ. ໝາກັດກົ້ນ. ອໍ ໝາກັດກົ້ນກໍບໍ່ໜີ. ເອີ ສູດໃໝ່ພີ່ນ້ອງເອີຍ ຫາແຕ່ໄດ້ຍິນ. ແມ່ນບໍ່? ໝາກັດກົ້ນກໍບໍ່ໜີ. ເອົາໃໝ່. ນີ້ເຈັບດຸກບໍ່ໄດ້ເດ້ ມາດຶງໄວ້ ເນາະ. ໃຊ່ບໍ່ໄດ້? ມັນຕ້ອງຈິ້ມເກືອບໍ່ດາວ? ຈິ້ມເກືອຢູ່ບໍ່ດາວ? ມາ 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 ມາ. ມັນກໍບໍ່ໄດ້. ຂ້ອຍຍັງບໍ່ຮູ້ຢູ່. ມັນໄດ້ແລ້ວ ຊັ້ນຈະຟອກອອກຄັກຫຼາຍ. ໄດ້ແລ້ວ. ຄັນຂົມໄດ້ຍິນແລ້ວ ຂົມ ອັນນີ້ມັນບໍ່ໄດ້ຂົມ. ເອີ ມັນບໍ່ຂົມ. ນີ້ ເອົາມີດນະປອກໃນໂຕດຳໆມັນນະ. ມີດຕັດ. ມີດຕັດອອກດຳໆ. ນີ້ ນີ້ນະ ຜ່ານີ້. ຫາຜ່າກ່ອນ. ບໍ່ນະ ໄດ້ເດນະນີ້ນະ. ໄດ້ແລ້ວນີ້ ນີ້ໃສ່ວາງນີ້ກໍໄດ້ດອກ. ໂອ້ຍ ເລືອດເປັດຊື່. ນັ້ນແຫຼະ. ເອົາເນາະ. ມີແຕ່ນວນເຮັດແນວນີ້ລະ. ເອີ ມັນຈະບໍ່ຜ່າ ບໍ່ຜ່າໄດ້ ຫຍັບແບບກິນ ບໍ່ ຢ່າໄປຜ່າມັນ. ໂອ້ ແບ່ງກັນເນາະ. ບໍ່ ມັນເສຍຂອງ ເຈົ້າກັດກ່ອນກໍໄດ້. ເອີ ມັນເສຍຂອງ ກັດເອົາ ກັດເອົາ. ຮ້ອນນະ ບໍ່ນະ. ບໍ່ເປົ່ານະ ເປົ່າມັນບໍ່ຄັກນະ. ໂອ້ຍ ຕາຍແລ້ວພີ່ນ້ອງເອີຍ. ເປົ່າກໍເປົ່າບໍ່ໄດ້. ຕາຍແລ້ວ. ຜ່າກໍບໍ່ໄດ້ ເປົ່າກໍບໍ່ໄດ້. ໂອ້ ບໍ່ໄດ້ແລ້ວ. ຊັ້ນກໍຈັບກ້ອງໃຫ້ຂ້ອຍກວ່າ ຂ້ອຍວ່າມັນເສຍຂອງນະ. ເບິ່ງ ເອົາມາພີ້ ຈັບເອົາ ອັນ ບຸນຄົງ. ໂອ້ຍ ຂົມໃຫ້ຂ້ອຍແດ່ແມ່ເນາະ. ບໍ່ຂົມບໍ່? ເອົາບໍ່ໄດ້ຍັງບໍ່ກິນບໍ່? ແຊບ. ໂອ້ ເຊິ່ງໃສ່ບໍ່ຂົມແລ້ວ ດີໆ. ແມ່ນບໍ່ ບໍ່ໄດ້ ຫວານບໍ່? ບໍ່ຂົມຕົວນີ້. ເອີ ໜໍ່ຫວານ ໜໍ່ຫວານ. ໜໍ່ຫວານບໍ່? ແມ່ນ. ຂ້ອຍຊິບອກເດີ ກິນມັນນະ ຢູ່ປາຍຢາກຂົມ ເນາະ. ກິນມັນຄ້າຍໆກັບເຮົາເຜົາຫວາຍ ເວົ້າພວກເຈົ້າເຄີຍເຜົາບໍ່ຫວາຍ? ແຕ່ວ່າເຮົາເຫງົານະ ຫວາຍ ຫວາຍເຄືອນີ້. ໂດຍ ໂດຍ. ແບບຫວາຍ ແບບຫວາຍເລີຍ ກິນມັນນະ ແຕ່ວ່າມັນບໍ່ໄດ້ຂົມ. ໂດຍ. ບໍ່ຂົມຄືຫວາຍ. ເຈົ້າກິນມາຮອດປາຍ. ບໍ່ຂົມ. ຄັນປາຍຍັງອອກ. ຄັນຂົມນີ້ເລີຍ. ໜໍ່ດຽວນີ້ເລີຍ. ບໍ່ໄຫວລຸງເນາະ. ຈ້ຳເປັດ ຈ້ຳເປັດ. ຈະປະວ່າແມ່ງຄັກເລີຍ. ຫວານຈ້ຳ. ບໍ່ ທາງປາຍຢາກຂົມຢູ່. ຫຶ? ທາງປາຍ. ເວົ້າ. ອີ່ມແລ້ວກໍຢາກຂົມ. ລາດທຽມໃສ່ ທຽມແລ້ວ. ທຽມ ໃສ່. ອ້າວ ເອົາ ໂອເຄ ພີ່ນ້ອງເອີຍ ອ່ະ ມາ ບ່າວບຸນຄົງເອີຍ ສະບາຍດີເດີ ບ່າວບຸນຄົງເດີ ສະບາຍດີ ໂດຍ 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 ເວົ້າໄດ້ ມາກິນນຳຂ້ອຍ ແລ້ວວ່າຂົມມານັ້ນມານີ້ອີກ ໄປເດີດາວເດີ ຢູ່ດີມີແຮງ ເບິ່ງພີ່ນ້ອງເອີຍ ມີແຕ່ວ່າ ຄ່າຈ່າຍແຕ່ຄ່າສ້າງເພິ່ນນີ້ແຫຼະ ກັບອຸປະກອນ ສັງກະສີໂລຊິງ ອັນເພິ່ນຊະລະວັດໄປເຫັນວ່າ ໂອ້ຍ ຮ້ອນເດ້ພີ່ນ້ອງເອີຍ ຮ້ອນ ໃຊ້ໝາກກ້ວຍສຸກນະ ບໍ່ໄດ້ແບ່ງປັນຈັກລີ້ເລີຍເນາະ ກ້ວຍມີແຕ່ມ່ອນ ກູບໆຢູ່ນັ້ນນະ ມາຫາກິນກ້ວຍສຸກ ໂດຍ ອໍ ໜໍ່ນີ້ຄັກອີ່ຫຼີບໍ່ປະທານເດ້ ເຜົາແບບຈ້ຳແຈ່ວປາບ່ຳ ຄືມິສເຕີນວນກິນນີ້ຄັກຂ້ອຍວ່າ ໂດຍ ສະບາຍດີເດີພີ່ນ້ອງເດີ ເຜົາແລ້ວມັນຊິຫອມ ໂດຍ ໂດຍ ຕົ້ມແລ້ວມັນຊິຂົມຄິວໆ ຕາມເບິ່ງນະ ເອົ້າ ຄັກອີ່ຫຼີ ຄັກໆໆ ຄວັນມັນບໍ່ ໂດຍ ເອົາໃສ່ຄົນມັນ ຢາງມັນອອກເດ້ ໄດ້ເຮົາ ເອົາໄມ້ ອ່ະ ພີ່ນ້ອງເອີຍເນາະ ສຳລັບຄລິບນີ້ກະນີ້ແຫຼະພີ່ນ້ອງເນາະ ແວະວຽນມາຖາມໄຖ່ເລື່ອງຫ້ອງນ້ຳຫ້ອງໃນເຮືອນຄົວເຮົາ ຊ່າງເພິ່ນກໍບໍ່ໄດ້ມາຊ້ຳວ່າຊັ້ນວ່າ ເພາະວ່າອ້າຍເພິ່ນເທພື້ນແລ້ວເພິ່ນເຮັດຕໍ່ບໍ່ໄດ້ ມີແຕ່ວ່າຖ້າເບິ່ງມື້ອື່ນມື້ຮືເນາະພີ່ນ້ອງເນາະ ໃຫ້ເພິ່ນຂຶ້ນໂຄງຫຼັງຄາຮຽບຮ້ອຍແລ້ວເຮົາຈັ່ງມາໄລ່ເບິ່ງວັດເບິ່ງ ປ້າ ສຽງຈັກກະຈັ່ນຮ້ອງແຊວໆຢູ່ເນາະພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ບາຍບາຍ ສະບາຍດີເດີພີ່ນ້ອງ FC ຜູ້ໃຫຍ່ໃຈດີເບິດສູ່ຜູ້ສູ່ຄົນ ຮ້ອນພີ່ນ້ອງເອີຍ ໂດຍ ສາທຸ.